ເບິດລະ. ລະວັງເດີ ມັນເຂົ້າໄປກິນນັ້ນເດີຫັ້ນ ໄລ່ແມ່. ເອົາ ໄປນີ້ກໍຈ້າເນຍ ຕິ ພີ່ນ້ອງ ຄົບເບິດແລ້ວບໍ່ງົວເຈົ້າ? ມາຄົບເບິດແລ້ວ. ໂອ້ ພີ່ນ້ອງເອີຍ ຕອກຫຼັກອັນນ່າ ຂັດໄວ້ດີໆເດີ ກາງຄືນມາມັນອອກມາກິນຜັກໄດ້ຫັ້ນ ພີ່ນ້ອງເອີຍ. ແລ້ວບໍ່? ຍັງອີກ ເຮັດດີໆເດ້ເຈົ້ານະ. ໂດຍ. ກິນແນວໃດ ເຮັດແນວໃດກິນບັດນີ້? ກິນໄປຊີ້ເດີ. ໂດຍ. ໂອ້ຍ ນີ້ພີ່ນ້ອງເອີຍ ອັນນ້ຳກິນຊຸມເຈົ້ານີ້ ເອົານ້ຳມາແຕ່ໃສ? ນ້ຳໃດ ນ້ຳໃດທີ່ອ້າຍອັນຊື້ຖັງມັນມາໃສ່ຫັ້ນບໍ່? ໂດຍ. ກິນນ້ຳຂະໜົມ. ໂດຍ. ເອົາ ກິນແທນເຂົ້າກ່ອນ ຢ່າວ່າຫິວ. ກັບມື້ນີ້ອ້າຍຊື້ອັນນີ້ມາໃຫ້ ເພາະວ່າມື້ວານນີ້ເຈົ້າເວົ້າວ່າບໍ່ມີມຸ້ງແມ່ນບໍ່? ໂດຍ. ນອນແຕ່ລະມື້ບໍ່ໄດ້ກາງ? ບໍ່. ມັນກໍນອນຫຼັບຢູ່ ເພາະມັນຍຸງຫຼາຍຊ້ຳເນາະ. ບໍ່ຫຼັບນະ ຂ້ອຍບໍ່ຫຼັບເມື່ອຄືນນີ້. ນອນບໍ່ຫຼັບເລີຍ? ນອນບໍ່ຫຼັບ. ເປັນຫຍັງ? ຈັກເປັນຫຍັງ. ມັນເປັນຫຍັງ? ມັນແບບຍຸງຫຼາຍ. ຍຸງຫຼາຍ. ໂດຍ. ອ້າວ ເນາະ ພີ່ນ້ອງເອີຍ ມັນຮ້ອນເດ້ ລອງເບິ່ງເນາະ ລອງເບິ່ງ ລອງເບິ່ງ. ໃຫຍ່ ມັນໃຫຍ່ໂພດ ນ້ອຍສຸດເດ້ນີ້ນ້ອງເອີຍ ແຕ່ວ່າເອົາມານີ້ເນາະ ຫາມຸ້ງອັນນັ້ນເດີ ຫາມຸ້ງເກາະເບິ່ງຢູ່ ຫາອັນນັ້ນ ເອົາຫູມັນເກາະໃສ່ເບິ່ງຢູ່ ລອງຄືເບິ່ງຢູ່. ອັນນີ້ເຮັດລອງເບິ່ງກ່ອນເນາະ ມັນຊິພໍ ມັນຊິກາງໄດ້ບໍ່? ນີ້ນ້ອຍໜຶ່ງນະ ນີ້ກໍລະວ່າຊື້ຕົວນ້ອຍສຸດນີ້ເດ້. ໂອເຄ ເນາະ ພໍໄດ້ນອນ ນອນຄັກແລ້ວມື້ແລງນີ້ພີ່ນ້ອງເອີຍ ຍຸງບໍ່ພົບແລ້ວ. ໂອ້ ໄດ້ແລ້ວ ເນາະ ໄດ້ຢູ່ບໍ່? ໄດ້ ໄດ້ເນາະ ໂອເຄ ດຽວຈັ່ງອັນ ເຈົ້າຈັ່ງອັນນັ້ນກໍໄດ້. ພີ່ນ້ອງເອີຍ ບໍ່ແມ່ນນ້ອງລັງເພິ່ນມາແລ້ວບໍ່ບາດທີນີ້ເນາະ? ຄ່ຳມືດແທ້ພີ່ນ້ອງເອີຍ ນ້ອງເພິ່ນມາເນາະ. ນະ ຕອນນີ້ເປັນເວລາຢູ່ 4 ໂມງເຄິ່ງ ພີ່ນ້ອງເອີຍເນາະ 4 ໂມງເຄິ່ງຍັງບໍ່ທັນມາແຕ່ລ້ຽງງົວ ສຳລັບນ້ອງລັງເຮົາ. ເທົ່າງົວເພິ່ນບໍ່ນີ້? ເຮີ້ຍ ເຮີ້ຍ ໄປ ໂຕມີແຕ່ໂຕອ້ວນເນາະ. ອໍ ໂທ້ ພີ່ນ້ອງເອີຍ ມື້ນີ້ກະທາງບ່າວຈັນ ພີ່ນ້ອງເອີຍ ຕັດພາບບັນຍາກາດມາທາງພີ້ເນາະ ກະມາເບິ່ງຊີວິດການເປັນຢູ່ຂອງນ້ອງລັງເນາະ ຄົນຂີ້ອາຍ ຮ້ອງໄຫ້ມື້ວານນີ້ພີ່ນ້ອງເອີຍເນາະ ເພາະວ່າອາຍໝູ່ ອາຍຄູ່ເນາະ. ນີ້ນ້ອງເພິ່ນມາແລ້ວພີ່ນ້ອງເອີຍ ປຶບ ໄປ ອີ ມາແລ້ວ ຫົວຫຍຸ້ງຫົວຫຍອງມາແລ້ວພີ່ນ້ອງເອີຍ ໄລ່ມາ ໄລ່ມາ ມາແລ້ວ ມາແລ້ວ ນີ້ເນາະ. ເອົາ ໄລ່ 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 ໄລ່ງົວເຂົ້າຄອກກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ. ມາເບິດແລ້ວບໍ່ງົວນີ້? ເບິດແລ້ວ. ລະວັງເດ້ ມັນເຂົ້າໄປກິນນັ້ນເດ້ຫັ້ນ ໄລ່ແມ່. ເອົາ ໄປນີ້ກໍຈ້າເນຍ ຕິ ພີ່ນ້ອງ ຮຶບ ໂອ້ ມັນບໍ່ຢາກເຂົ້າຄອກແລ້ວ ງົວກະມີແຕ່ຂີ້ຕົມເຮີ້ຍເນາະ. ມັນບໍ່ຢາກກັນເຂົ້າຄອກແລ້ວ ອັນງົວ ມາອັດລົງລະ. ເອົາ ພີ່ນ້ອງເອີຍ ຄົບເບິດແລ້ວບໍ່ງົວເຈົ້າ? ມາຄົບເບິດແລ້ວ. ໂອ້ ພີ່ນ້ອງເອີຍ ເອົາ ຕອກຫຼັກອັນນ່າ ຂັດໄວ້ດີໆເດີ ກາງຄືນມາມັນອອກມາກິນຜັກໄດ້ຫັ້ນ ພີ່ນ້ອງເອີຍ. ແລ້ວບໍ່? ຍັງອີກ ເຮັດດີໆເດ້. ພີ່ນ້ອງເອີຍເນາະ ຍັງບໍ່ເບິດ. ເອົ້າ ໂອ້ ເຮັດຄັກແທ້ນີ້. ແລ້ວ ແລ້ວບາດນີ້ເນາະ. ສະບາຍດີ ສະບາຍດີເດີນ້ອງລາງເນາະ. ຫົວຫຍຸ້ງຫົວຍອງມາແລ້ວພີ່ນ້ອງເອີຍ. ໄປລ້ຽງໄກບໍ່ໄປນີ້? ໄກ ໄກບໍ່? ໂດຍ. ມັນເປັນແບບໃດ? ເປັນປ່າບໍ່? ລ້ຽງຕາມກົກວິກກົກຫຍັງຄົນຊີ້ບໍ່? ໂດຍ. ອໍ ລ້ຽງຕາມສວນວິກເພິ່ນ. ໂດຍ. ເນາະ ລ້ຽງ ຄົນລ້ຽງງົວພີ່ນ້ອງເອີຍເນາະ. ມື້ນີ້ກິນເຂົ້າທ່ຽງແລ້ວຈັ່ງໄປຊະບໍ່? ໂດຍ. ເພາະວ່າສວຍແລ້ວຈັ່ງໄປລ້ຽງເນາະ. ເຈົ້າບໍ່ໄດ້ເອົາເຂົ້າໄປກິນນຳບໍ່? ບໍ່. ໄປລ້ຽງງົວນີ້ໄປກັບໃຜແດ່? ຄົນດຽວບໍ່? ໂດຍ. ເອົ້າ ບໍ່ຢ້ານບໍ່? ບໍ່ຢ້ານເສືອ ບໍ່ຢ້ານອີ່ຫຍັງອອກມາບໍ່? ບໍ່ຢ້ານ. ຢ້ານວ່າມີໝູ່ໄປລ້ຽງນຳ. ໝູ່ບໍ່ໄດ້ໄປລ້ຽງ ແມ່ເຂົາໄປລ້ຽງ. ອໍ ແມ່ເຂົາໄປລ້ຽງແທນ. ໂດຍ. ອໍ ສະແດງວ່າມີຜູ້ໄປລ້ຽງງົວນຳຢູ່ ບໍ່ໄດ້ແມ່ນຜູ້ດຽວເຈົ້າເນາະ. ເອົ້າ ອັນລະເບົາ ໝູ່ນັ້ນແມ່ເພິ່ນໄປລ້ຽງ. ໂດຍ. ແຕ່ວ່າເຈົ້ານະມີແຕ່ເຈົ້າເນາະ. ໂດຍ. ພີ່ນ້ອງເອີຍ ຫິວເຂົ້າບໍ່? ຫິວແລ້ວ ຫິວແລ້ວ. ປົກກະຕິນີ້ເວລານີ້ບໍ່ເຈົ້າມາແຕ່ລະມື້ນະ ມາຊ່ຳນີ້ບໍ່? ໂດຍ. ອໍ ມັນກິນນ້ຳກິນຫຍັງນະບໍ່ ງົວເຈົ້ານີ້? ກິນໝົດແລ້ວ. ກິນແລ້ວ. ໂດຍ. ອີ່ມເດ້ພີ່ນ້ອງເອີຍເນາະ ປໍເປັງລຸເອື້ອງລັງ. ສະແດງວ່າງົວເຈົ້ານີ້ມີແຕ່ສອງໂຕແມ່ນບໍ່? ໂດຍ. ກາຍຫັ້ນງົວເພິ່ນ ສອງໂຕ. ໂຕໃດງົວເຈົ້າ ໂຕໃດ? ສອງໂຕຢູ່ໃກ້ໆ ໂຕຂາວໆ ລູກກັບແມ່ຫັ້ນ ໂດຍ ແມ່ນບໍ່? ໂດຍ. ພີ່ນ້ອງ ກາຍຫັ້ນເປັນງົວເພິ່ນເນາະ ລ້ຽງແທນທຶນ ລ້ຽງເອົາລູກມັນເນາະ ເວົ້າງ່າຍເນາະ ປັນກັນແມ່ນບໍ່? ໂດຍ. ລ້ຽງມານີ້ຈັກປີແລ້ວນ້ອງ? ດົນ ແຕ່ດົນແລ້ວ ຕັ້ງແຕ່ນະ ເທົ່າທັງນ້ອຍໆ. ອໍ ມື້ກ່ອນອາທັນເພິ່ນລ້ຽງເນາະ. ໂດຍ. ແລະຕອນນີ້ອາທັນມີວຽກເຮັດ ແລ້ວກະໃຫ້ເຈົ້າລ້ຽງບາດນີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ຖືຫຍັງໄປບໍ່? ອັນວ່າເປັນນ້ຳເປັນຫຍັງບໍ່ໄດ້ເອົາໄປບໍ່? ບໍ່ໄດ້. ມາກິນຢູ່ເຮືອນ. ໂດຍ. ເນາະ ເມື່ອຍບໍ່ເວົ້າເລີຍນີ້ພີ່ນ້ອງເອີຍ. ໄປໆໆ ມາຂຶ້ນເທິງເຮືອນໄປເນາະ. ແລ້ວເວົ້າ ມາຫາອີກລອບໜຶ່ງມື້ນີ້ພີ່ນ້ອງເອີຍເນາະ. ລາວຫິວເຂົ້າເດ້ນີ້ເນາະ ມີອີ່ສັງເດ້ຊິກິນມື້ນີ້ເນາະ. ເມື່ອຍພີ່ນ້ອງ ເຫື່ອໄຫຼໄຄຍ້ອຍມາ ນ້ອງເພິ່ນກໍໄດ້ເນາະ. ເອົ້າ ດຽວບ່າວຈັນໄປເອົາແນວກິນມາໃຫ້ນ້ອງເພິ່ນກ່ອນ. ນີ້ພີ່ນ້ອງເອີຍ ນ້ອງເພິ່ນ ໂອ້ ບໍ່ໄດ້ເອົານ້ຳໄປ ມາກິນຢູ່ເຮືອນ. ໂດຍ. ອັນນີ້ບໍ່ ອັນຕຸກນ້ຳກິນເຈົ້ານະ? ໂດຍ. ກິນແນວໃດ ເຮັດແນວໃດກິນບາດນີ້? ກິນໄປຊີ້ເດີ. ໂດຍ. ໂອ້ຍ ນີ້ພີ່ນ້ອງເອີຍ ອັນນ້ຳກິນຊຸມເຈົ້ານີ້ ເອົານ້ຳມາແຕ່ໃສ? ນ້ຳໃດ ນ້ຳໃດທີ່ອ້າຍອັນຊື້ຖັງມັນມາໃສ່ຫັ້ນບໍ່? ໂດຍ. ກິນນ້ຳໃນຫັ້ນ ອັນບໍ່ໄດ້ຕົ້ມບໍ່ໄດ້ຫຍັງບໍ່ຊັ້ນ? ບໍ່. ກິນເລີຍ ກິນແບບນີ້ເລີຍ? ໂດຍ. ໂອ້ ອັນນີ້ນ້ອງເພິ່ນບໍ່ມີອັນຕຸກນ້ຳພີ່ນ້ອງເອີຍ ມີແຕ່ເອົານ້ຳມາໃສ່ກະຕຸກໄວ້ຊີ້ ແລ້ວກະຍໍກິນເລີຍແມ່ນບໍ່? ໂດຍ. ເອົາໄວ້ກ່ອນກໍໄດ້ນ້ຳບາດນີ້. ເນາະ ຫິວເຂົ້າ. ໂດຍ. ຊິກິນເຂົ້າກັບຫຍັງຊະບາດນີ້ ມີຫຍັງກິນ? ບໍ່ຮູ້ແຫຼະ ຄົນຢູ່ເຮືອນ ເນາະ ບໍ່ຮູ້ນຳແມ່. ໂດຍ. ຈັກຊິເອົາຫຍັງເດ້ກິນຊະບາດນີ້ ລະບ່າວບໍ່ໄດ້ຊື້ແນວກິນມາໃຫ້ຊ້ຳ. ໂດຍ. ເນາະ ເນາະ ໄປລ້ຽງງົວເບິດມື້ເບິດເວັນເລີຍພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ ເມື່ອຍເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະຕັດພາບມາທາງພີ້ ມາຕັ້ງໃຈມາລັດນ້ອງເພິ່ນນີ້ແຫຼະເນາະ. ເພາະວ່າມື້ເວັນນີ້ມາຈ່າຍຄ່າຊ່າງເພິ່ນ ແລ້ວກະບໍ່ເຫັນນ້ອງເພິ່ນເນາະ. ໄປຈັກໂມງ? ໄປແຕ່ເຊົ້ານີ້ ໄປ 11 ໂມງ. 11 ໂມງໄປລ້ຽງ. ໂດຍ. ໄລ່ໄປລ້ຽງແລ້ວ ປະມານນີ້ພີ້ໄດ້ມາເນາະ. ໂດຍ. ສະແດງວ່າຊ່ວງເຊົ້ານີ້ເຈົ້າຢູ່ເຮືອນແມ່ນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ເງິນລະບ່າວເອົາໃຫ້ມື້ວານນີ້ໄປຊື້ຫຍັງ? ຍັງຢູ່ບໍ່? ໂດຍ. ເກັບໄວ້ຢູ່? ໂດຍ. ໂຮມໄວ້ ອັນຢາກໄດ້ຫຍັງ? ຈົ້າຊິໄວ້ຊື້ຫຍັງເງິນ? ເອົາໄວ້ຊື້ສະບູ. ເອົາໄວ້ຊື້ສະບູ. ໂດຍ. ບໍ່ມີສະບູບໍ່ຊັ້ນເຈົ້ານີ້? ມີແຕ່ໜ້ອຍດຽວ. ໜ້ອຍດຽວ. ໂດຍ. ຂໍເບິ່ງແດ່ໄດ້ບໍ່? ຮະ? ເບິ່ງໄດ້ບໍ່? ໃນຫ້ອງນ້ຳບໍ່? ໄດ້. ເອົາມາເບິ່ງຢູ່ ມາເບິ່ງຢູ່ເນາະ. ສະບູຂອງອັນຜູ້ສາວນ້ອຍເພິ່ນຊິເປັນແນວໃດພີ່ນ້ອງເອີຍ? ນ້ອງລາງເນາະ. ສະດວກສະບາຍຢູ່ບາດນີ້ເນາະ. ມີຫ້ອງນ້ຳໃຊ້ເນາະ. ແຕ່ກ່ອນບໍ່ມີຫ້ອງນ້ຳນີ້ ໂອ້ ແລ່ນເຂົ້າປ່າພຸ້ນແຫຼະນີ້ພີ່ນ້ອງເອີຍ. ຂໍເບິ່ງສະບູເດ້. ເອົາມາເບິ່ງຢູ່. ອ່ະ ນ້ອງເພິ່ນມາແຕ່ເຮັດວຽກເຮັດງານພີ່ນ້ອງເອີຍ ມື້ນີ້ເນາະ. ອໍ ນີ້ເນາະ ໃຊ້ກັນຈັກຄົນຢູ່ນີ້? ສອງ. ສອງຄົນ. ໂດຍ. ກັບໃຜ? ພີ່ຊາຍ. ກັບອາທັນ. ໂດຍ. ອໍ ກັບອ້າຍພີ່ນ້ອງເອີຍ. ອາທັນກໍຮູ້ສຶກວ່າມາແລ້ວມື້ກີ້ນີ້ເນາະ. ເພິ່ນມາແຕ່ເຮັດວຽກເດ້ພີ່ນ້ອງ ອາທັນກໍໄດ້. ອາທັນມີວຽກປະຈຳແລ້ວເນາະ ຍັງແຕ່ນ້ອງເພິ່ນ. ສະບູກໍເບິດແລ້ວພີ່ນ້ອງເອີຍ ຢາສີຟັນກໍເບິດແລ້ວເນາະ. ເອົາ ຂອບໃຈນະ ເອົາໄວ້ ເອົາໄວ້ເລີຍ ເອົາໄວ້ເລີຍເນາະ. ອັນນີ້ຫ້ອງນ້ຳ ໃຊ້ຫ້ອງນ້ຳຮຽບຮ້ອຍໄດ້ແລ້ວພີ່ນ້ອງເອີຍ ບາດນີ້ເນາະ. ເອົາ ນ້ອງເພິ່ນຫິວເຂົ້າ ແລ້ວວ່າ ອັນ ບໍ່ມີແນວມາຕ້ອນສູ່ກິນ ແຕ່ວ່າລາວວ່າເອົາອັນນີ້ມາໃຫ້ເນາະ. ອ່ະ ຂະໜົມ. ໂດຍ. ເອົາກິນແທນເຂົ້າກ່ອນ ຢ່າວ່າຫິວ. ກັບມື້ນີ້ອ້າຍຊື້ອັນນີ້ມາໃຫ້ ເພາະວ່າມື້ວານນີ້ເຈົ້າເວົ້າວ່າບໍ່ມີມຸ້ງແມ່ນບໍ່? ໂດຍ. ນອນແຕ່ລະມື້ບໍ່ໄດ້ກາງ? ບໍ່. ປ້າ ມັນກໍນອນຫຼັບຢູ່ ເພາະມັນຍຸງຫຼາຍຊ້ຳເນາະ. ບໍ່ຫຼັບນະ ຂ້ອຍບໍ່ຫຼັບເມື່ອຄືນນີ້. ນອນບໍ່ຫຼັບເລີຍ? ນອນບໍ່ຫຼັບ. ເປັນຫຍັງ? ຈັກເປັນຫຍັງ. ມັນເປັນຫຍັງ? ມັນແບບຍຸງຫຼາຍ. ຍຸງຫຼາຍ. ໂດຍ. ອໍ ນອນບໍ່ໄດ້ເລີຍເມື່ອຄືນນີ້ວ່າຊັ້ນ ນ້ອງເພິ່ນ ພີ່ນ້ອງ. ເພາະວ່າມັນຍາມຝົນເດ້ ຍຸງຫຼາຍເດ້ຍາມນີ້. ເນາະ ບໍ່ມີມຸ້ງກາງພີ່ນ້ອງເອີຍ. ມື້ນີ້ທາງອ້າຍຊື້ມຸ້ງມາໃຫ້ນີ້ເນາະ ເປັນສີຊົມພູຢ່າງດີເລີຍເນາະ. ດຽວຂຶ້ນໄປກາງເບິ່ງ ມັນຊິກາງໄດ້ຢູ່ບໍ່ ຄືຫອມແທ້. ມັນໜ້ອຍ. ຮະ? ອັນນີ້ໃຫຍ່. ແມ່ນ ອັນນີ້ມັນໃຫຍ່ ແຕ່ວ່າໝ່ອງເຈົ້ານອນນະມັນນ້ອຍເນາະ. ຊິກາງໄດ້ຢູ່ບໍ່? ແຕ່ວ່າຕ້ອງກາງເດ້ ກາງໂລດ. ມັນນ້ອຍກໍຢ່າມັນ ແຕ່ວ່າກາງໂລດ ເຈົ້າຊິໄດ້ນອນຢູ່ຂ້າງໃນ ມັນຈັ່ງຍຸງຈັ່ງບໍ່ກັດເນາະ. ໂດຍ. ຊ່ອຍກັນຍຸງກ່ອນມື້ນີ້ເນາະ. ເອົາ ຂອບໃຈເດີ. ເອົາ ເຮັດຈັ່ງໃດເນາະ. ນອນບໍ່ຫຼັບເລີຍເມື່ອຄືນວ່າຊັ້ນພີ່ນ້ອງ ນ້ອງເພິ່ນເນາະ. ກິນຂະໜົມ ກິນແມ່ ຫິວເຂົ້າ ແກະເລີຍເນາະ. ໄປຊະ ໄປ ຂຶ້ນໄປກິນຢູ່ເທິງພຸ້ນກໍໄດ້ປະເນາະ. ພີ່ນ້ອງເອີຍເນາະ ເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນເນາະ ພີ່ນ້ອງເນາະ ກະຫວນຄືນມາອັບເດດໝ່ອງຫຼັບໝ່ອງນອນ ບ້ານຂອງນ້ອງລາງ ພີ່ນ້ອງເອີຍ. ອັນ ອາທັນຢູ່ເຮືອນບໍ່? ອາທັນມາແລ້ວບໍ່? ອາທັນໄປທາງໃດແຫຼະ? ໄປຫຼິ້ນ. ໄປພຸ້ນແຫຼະ ໄປຂຶ້ນເນາະ. ດຽວວ່າຊິ ອັນ ເຈົ້າຊິໄປກາງ ມັນຊິກາງໄດ້ບໍ່ເນາະ ພີ່ນ້ອງເອີຍ? ມັນພ້ອມເດ້ ລອງເບິ່ງເນາະ ລອງເບິ່ງ ລອງເບິ່ງ. ເຕະກາງໃນຈອນລູກ. ດຽວຂໍອະນຸຍາດຂຶ້ນເທິງເຮືອນນີ້ເດີພີ່ນ້ອງເອີຍ. ອຶບ ໂອ້ຍ ຊົງຊິຫັກແທ້ເນາະ. ນັ້ນເລີຍ ເຕະກາງ. ນີ້ ນີ້ພີ່ນ້ອງເອີຍ ເພິ່ນປີ້ງ ມີອີ່ຫຍັງເນາະ ເພິ່ນປີ້ງຢູ່ໃນອັນນ່າ ອັນນີ້ເພິ່ນນີ້ພີ່ນ້ອງເອີຍ. ໂອ້ ເນາະ ເອົາ ດຽວມື້ແລງເຈົ້າຈັ່ງກາງເອງກໍໄດ້ເນາະ. ໂດຍ. ດຽວມື້ອື່ນລາວບ່າວຊິມາເບິ່ງ ແລ້ວກາງແລ້ວອັນເຈົ້າຮື້ໄວ້ຢູ່ຫັ້ນເດີ. ໂດຍ. ເນາະ ມາເບິ່ງອີກກ່ອນພີ່ນ້ອງ ອັນນີ້ໝ່ອງນອນລາວເນາະ. ເສື້ອຜ້າໜ້າແພ ອັນນັ້ນຢ້ານແຕ່ໂຕນັ້ນນະຫັກນີ້ພີ່ນ້ອງເນາະ ຫັກເປັນບຶບລົງເລີຍໄດ໋. ຂ້ອຍນອນຢູ່ພຸ້ນ ເນາະ ຂ້ອຍນອນຢູ່ພຸ້ນ ແຕ່ຂ້ອຍນອນບໍ່ ແບບໃດ? ເບິ່ງເດີ ເບິ່ງເດີ ລາວບ່າວຊິມາເບິ່ງ ມານັ່ງເບິ່ງອີກເດີລູກ. ນອນແບບນີ້ແຕ່ລະມື້. ຮ້ອນເນາະ ໂດຍ. ເອີຍ ມີຜ້າຫົ່ມ ນອນແບບຊີ້ເລີຍ ມັນກໍຍຸງບໍ່ເວົ້າແລ້ວກາງຄືນນີ້ເນາະ. ໂດຍ ໃກ້ຄອກງົວຊ້ຳ ພີ່ນ້ອງເອີຍ ນ້ອງເພິ່ນຢູ່ໃກ້ຄອກງົວແຮງຍຸງຫຼາຍ. ໄກຢູ່ພຸ້ນ. ໄກອີກຢູ່ລຸ່ມນະ. ບໍ່ມີໄຮບໍ່? ໄຮມັນ ໄຮໂຕນ້ອຍໆ ມັນຄົບນະ ມີບໍ່? ຫຼາຍ. ຫຼາຍ. ໂດຍ. ຢູ່ຕາລ່າງນ້ອງເພິ່ນນີ້ມີໄຮ ໄກ່ ດຽວນີ້ພີ່ນ້ອງເອີຍເນາະ ແລ້ວກໍຍຸງອີກຊ້ຳ. ລອງແກະເບິ່ງຢູ່ນ້ອງ ໃຫຍ່ເດ້ ແຕ່ວ່າບ່າວຈັນເອົາມານັ້ນ 2 ເມດເນາະ ຄວາມ ອັນ ຖືວ່າ 5 ຟຸດນະພີ່ນ້ອງ 5 ຟຸດ ກໍບໍ່ໃຫຍ່ປານໃດ ແຕ່ວ່າມັນຫອມເນາະ ອັນນີ້. ລອງເບິ່ງ ຈັບເບິ່ງ ລອງກາງແລ້ວເຈົ້າກໍແບບວ່າເອົາອັນນີ້ຫົ່ມເອົານະ ເວົ້າງ່າຍໆເນາະ ນີ້. ໃຫຍ່. ມັນໃຫຍ່ໂພດ ນ້ອຍສຸດເດ້ນີ້ນ້ອງເອີຍ ຖ້າວ່າເອົາມານີ້ເນາະ ຫາໝ່ອງອັນນັ້ນເດີ ຫາໝ່ອງເກາະເບິ່ງຢູ່ ຫາອັນນັ້ນ ເອົາຫູມັນເກາະໃສ່ເບິ່ງຢູ່ ລອງຄືເບິ່ງຢູ່ນະ ຢ້ານຍຸງຄົບເຈົ້າແລ້ວເນາະ ກໍໄດ້ຊື້ອັນນີ້ມາໃຫ້ກ່ອນ ເພາະວ່າ ໂອ້ ກາງຄືນມານີ້ຍຸງຫຼາຍເດ້ນີ້ພີ່ນ້ອງ. ນີ້ເອົາໃສ່ສົ້ນພຸ້ນອັນໜຶ່ງ ຫາເບິ່ງຢູ່ ລະວັງເດ້. ນີ້ ອັນເຫຼັກອັນນີ້ນີ້. ໂອເຄ ກະດຶງໄປທາງໃດບາດນີ້ພີ່ນ້ອງເອີຍ? ອັນນີ້ໄດ້ແລ້ວ ທາງນີ້ ເອົາ ນີ້ຢູ່ນີ້ ດຶງໄປພຸ້ນບາດນີ້ເນາະ. ໂອ້ ບໍ່ແມ່ນ ບໍ່ຖືກ ບໍ່ຖືກ ບໍ່ຖືກເນາະ ເອົາອອກກ່ອນ. ພຸ້ນບາດນີ້ ເອົາພຸ້ນ ຕະປູເດີ ລະວັງຕົກເດີ ຢ້ານມັນຫັກເດ້ ເຮືອນເຈົ້າກໍໄດ້. ໂອ້ຍ ດຽວລາວວ່າຊິຫາແນວເກາະທາງນີ້ກ່ອນ ມີບໍ່ນີ້ພີ່ນ້ອງເອີຍ? ດຽວໃຫ້ນ້ອງເພິ່ນເອົາເຊືອກຜູກເອົາເດີເນາະ. ເອົາເຊືອກ ເອົາອອກເຊືອກ. ເອົາເຊືອກ ເອົາອັນນັ້ນອອກ ອັນນີ້ເຮັດລອງເບິ່ງກ່ອນເນາະ ມັນຊິພໍ ມັນຊິກາງໄດ້ບໍ່? ນີ້ ນ້ອຍໜຶ່ງນະ ນີ້ກໍລາວວ່າຊື້ຕົວນ້ອຍສຸດນີ້ເດ້. ໂອເຄ ເນາະ ພໍໄດ້ນອນ ນອນຄັກແລ້ວມື້ແລງນີ້ພີ່ນ້ອງເອີຍ ຍຸງບໍ່ຄົບແລ້ວ. ໂອ້ ໄດ້ແລ້ວ ເນາະ ໄດ້ຢູ່ບໍ່? ໄດ້. ໄດ້ເນາະ ໂອເຄ ດຽວຈັ່ງອັນ ເຈົ້າຈັ່ງອັນນັ້ນກໍໄດ້ ຈັ່ງກາງມື້ແລງເນາະ ຊື້ມຸ້ງມາໃຫ້. ເອີຍ ພີ່ນ້ອງເອີຍເນາະ ແຕ່ລະມື້ກໍຄ່ຳມາແຕ່ຈັ່ງກາງກໍໄດ້ເນາະ. ໂດຍ. ກາງເວັນມາໄປຊີ້ ເຈົ້າກໍເກັບໄວ້ເດີ. ໂອເຄ ເອົາມາກິນ. ໂອ້ຍ ຮ້ອນເດ້ພີ່ນ້ອງເອີຍ. ເຈົ້າເນາະ ໃຫ້ນ້ອງເພິ່ນເອົາ ເກັບອັນນັ້ນກ່ອນ. ອຶບ ໂອ້ ຮ້ອນ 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 ຮ້ອນ. ເຫື່ອໄຫຼໄຄຍ່ອຍອອກພີ່ນ້ອງເອີຍ. ດຽວລົງມາພີ້ກ່ອນນ້ອງບາດນີ້. ມາຢູ່ນີ້. ລົງມາພີ້ກໍໄດ້. ບັນໄດຢູ່ນີ້ ບັນໄດມີອັນດຽວບໍ່? ໂດຍ. ໂອ້ ຄັນອອກມາພີ້ແລ້ວກໍທາງພຸ້ນບໍ່ມີບາດນີ້ເນາະ. ໂອ້ຍ. ເອົ້າເນາະ ມື້ນີ້ອ້າຍເອົາຂະໜົມມາໃຫ້ກັບມຸ້ງກ່ອນເດີ. ໂດຍ. ມື້ໜ້າຊິເອົາອັນໝອນມາໃຫ້ເນາະ. ເອີຍ ອັນນີ້ຫຍັງ ຫົວເຈົ້າເປັນຫຍັງ? ມັນຄືມີເລືອດ? ເປັນຫຍັງນະ? ເຈົ້າໄປຖືກຫຍັງ? ບໍ່ຮູ້. ເມື່ອກີ້ນີ້ບໍ່? ບໍ່ແມ່ນບໍ່ກີ້ນີ້? ບໍ່ຮູ້ເລີຍ. ຕອນເຈົ້າຂຶ້ນໄປກີ້ນີ້ບໍ່ໄດ້ຕຳຫຍັງບໍ່? ນີ້ມັນມີອັນ ມີເລືອດ. ມັນຈັກອັນໜາມມັນຍັງຂູດໄປຈັກບໍ່? ເຈັບບໍ່? ບໍ່. ໂອ້ ມີເລືອດໃນຫົວນ້ອງເພິ່ນ ພີ່ນ້ອງເອີຍ. ເຈົ້າໄປຊົນອີ່ຫຍັງຈັກຢ່າງແລ້ວນີ້ເນາະ. ບໍ່ ກີ້ນີ້ບໍ່ໄດ້ແມ່ນບໍ່? ບໍ່ແມ່ນກີ້ນີ້ເນາະ. ເອົາຊັ້ນເນາະ ຈັ່ງຊັ້ນອ້າຍຂໍໂຕກ່ອນມື້ນີ້ເດີ. ໂດຍ. ດຽວມື້ໜ້າຊິມາຫຼິ້ນນຳໃໝ່ອີກເດີ. ໂດຍ. ເອົາເນາະ ຊື້ມຸ້ງມາໃຫ້. ໂດຍ. ຂອບໃຈເດີຊະ. ຂອບໃຈເດີ. ເອີຍເນາະ ໂອເຄ ນ້ອງລັງ ພີ່ນ້ອງເອີຍເນາະ ນ້ອງຂອງນ້ອງທິງ ນ້ອງທັນເນາະ ຫາກິນເຂົ້າຊະ ອາບນ້ຳອາບທ່າເດີ. ໂດຍ. ໂອເຄເນາະ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ຍ ພີ່ນ້ອງເອີຍ ເນາະ ອັນນີ້ກະມາເປັນຄລິບທີ່ຖ່າຍທຳນ້ອງເພິ່ນເປັນຄລິບທີສອງ ພີ່ນ້ອງເອີຍເນາະ ເປັນມາພົບມາພໍ້ນ້ອງເພິ່ນເນາະ ແຕ່ເກົ່າກະບໍ່ເຄີຍພົບເຄີຍເຈີນ້ອງເພິ່ນ ເພາະວ່ານ້ອງເພິ່ນໄປເຮັດວຽກງານຕະຫຼອດເລີຍເນາະ ບໍ່ຄ່ອຍຢູ່ເຮືອນ. ອັນນີ້ກະຈົນຄ່ຳເລີຍພີ່ນ້ອງເອີຍເນາະ ວ່າຈັນລັກຖ້າຢູ່ເຮືອນນີ້ວ່າຊັ້ນຊະເນາະ ກະຫົວຫຍຸ້ງຫົວຍອງມານ້ອງເພິ່ນກະໄດ້ ໄປລ້ຽງງົວຕະຫຼອດເນາະ ບໍ່ຄ່ອຍໄດ້ຢູ່ພີ່ນ້ອງເອີຍ. ເປັນງານປະຈຳຂອງນ້ອງເພິ່ນ ແຕ່ກ່ອນເປັນອາທັນ ແຕ່ກ່ອນພີ່ນ້ອງເອີຍເນາະ ອາທັນ ອາທັນຢູ່ງານ ອາທັນມີງານຢູ່ໂຮງງານ ແລ້ວກະໃຫ້ນ້ອງລັງເພິ່ນໄປລ້ຽງງົວແທນບາດນີ້ພີ່ນ້ອງເອີຍເນາະ. ໂອ້ຍ ເນາະ ເນາະ ມື້ນີ້ກະຊື້ມຸ້ງມາໃຫ້ນ້ອງເພິ່ນພໍບັນເທົາ. ມື້ຄືນນີ້ບໍ່ໄດ້ນອນເລີຍລາວວ່າພີ່ນ້ອງເອີຍ ຍຸງຂົບ ຫຼືວ່າໄຮເນາະ ໄຮຢູ່ເທິງ ຢູ່ພື້ນນະເປັນຮັງໄກ່ພີ່ນ້ອງເອີຍ. ນີ້ ນີ້ຢູ່ພື້ນໝ່ອງນອນລາວນີ້ເປັນຮັງໄກ່ເນາະ ຄອກໄກ່ຢູ່ລຸ່ມ ແລ້ວກະ ໂອ້ຍ ໄຮເນາະ ບໍ່ເວົ້າແລ້ວ ອັນນີ້ພີ່ນ້ອງເອີຍ ກາງຄືນມາ. ອັນນີ້ເປັນຫ້ອງນອນຂອງອ້າຍເນາະ ຂອງອາທັງເນາະ ມານອນຢູ່ນຳນ້ອງອາທິງພີ່ນ້ອງເອີຍເນາະ. ນ້ອງງາມ ເປັນຈັ່ງໃດປາເຮົານະ ເບິດແລ້ວບໍ່? ອັນແນວເກືອ ໝົດແລ້ວ. ແລ້ວກັນບາດນີ້ ໃສມາລົງມາເບິ່ງຢູ່ເນາະ ປູປາໜ້າແນວເຮົານະ ພີ່ນ້ອງເອີຍ. ອາທັນ ເລີກວຽກແລ້ວ ມາພີ້ ມາພີ້. ມາເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ໂອ້ ເພິ່ນນອນຢູ່ພີ້ ມານອນນຳກັນກັບບ່າວທິງພີ້ ພີ່ນ້ອງເອີຍເນາະ. ມານອນຢູ່ນີ້ໄດ້ຈັກມື້ແລ້ວ? ໄດ້ສາມມື້ແລ້ວ. ອໍ ສະບາຍດີເນາະ. ສະບາຍດີ. ໂອ້ ເປັນບ່າວຂຶ້ນຫຼາຍເດ້ນີ້ພີ່ນ້ອງເອີຍເນາະ. ໃກ້ຊິເອົາເມຍແລ້ວແຕ່ເບິ່ງເນາະ. ມີຜູ້ສາວແລ້ວບໍ່ເຮີ້ຍ? ບໍ່ມີ. ຍັງບໍ່ມີ. ບໍ່ວ່າດອກ ຫຼໍ່ປານນີ້ບໍ່ມີບ້າ. ບໍ່ມີ. ຍັງບໍ່ມີເນາະ. ໂດຍ. ຖ້າວ່າສົມມຸດວ່າຜູ້ສາວເບິ່ງນີ້ ຜູ້ສາວຈີບໄດ້ບໍ່? ໄດ້. ໄດ້ເນາະ. ແມ່ນແລ້ວ. ສະເປັກແບບໃດ? ສະເປັກໂຕຂາວງາມສູງ. ແບບໃດກໍໄດ້. ແບບໃດກໍເອົາ. ແມ່ນ. ຫ້ວຍ ຜູ້ເຖົ້າເພິ່ນເປັນແມ່ຮ້າງແມ່ໝ້າຍເອົາບໍ່? ບໍ່ແລ້ວ. ບໍ່. ໂອ້ຍເນາະ ເອົາທີ່ນ້ອງທັນນີ້ສູງຍາວເຂົ້າດີເດ້ພີ່ນ້ອງເອີຍ. ມານອນນຳອ້າຍບາດນີ້ຕິ. ໂດຍ. ນ້ອງທິງຍັງບໍ່ມາບໍ່? ບໍ່. ອ້າຍທິງເຮັດຫຍັງ ເຮັດວຽກຢູ່? ແມ່ນ. ເຈົ້າມາກ່ອນ. ໄດ້ເທົ່າໃດແລ້ວເງິນໂຕ? ໄດ້ 2 ລ້ານ ໝົດໃຊ້ໜີ້ເຂົາ. ອໍ ໃຊ້ໜີ້ຫຍັງ? ຊື້ລົດ. ອໍ ຍັງບໍ່ເບິດຢູ່ບໍ່ໃຊ້ໜີ້ລົດນີ້? ຍັງເທົ່າໃດໜີ້ລົດໂຕນີ້? ຍັງ 2 ລ້ານ. ຍັງ 2 ລ້ານບາດນີ້. ອໍ ປະມານຈັກເດືອນກະວ່າຊິເບິດ? ປະມານເດືອນປາຍນີ້ແຫຼະ. ເຮັດວຽກປະມານເດືອນປາຍແລ້ວ ໄປໃຊ້ເພິ່ນບາດນີ້. ໂດຍ. ໂອ້ ໃກ້ແລ້ວຊັ້ນເນາະ. ຍັງອີກ 2 ລ້ານ. ນ້ອງເພິ່ນຢືມເງິນໝູ່ຊື້ລົດເນາະ ມັນບໍ່ພໍແມ່ນບໍ່? ໂດຍ. ກໍເລີຍຢືມ. ອ້າຍ ພີ່ນ້ອງເອີຍເນາະ ສູ້ໆ ຍັງດີທີ່ວ່າມີວຽກເນາະ ຈັ່ງຊັ້ນ ໂອ້ຍ ບໍ່ໄດ້ລົດຂີ່ຊ່ຳເດ້ນີ້ເນາະ. ຕັ້ງໃຈ ຕັ້ງໃຈຊະພີ່ນ້ອງເອີຍເນາະ. ນ້ອງທິງຍັງບໍ່ມາມື້ນີ້. ນອນຢູ່ນີ້ເຈົ້າເນາະ. ຈັ່ງໄຄ ຍັງວ່າແມ່ເພິ່ນເຮັດອັນນີ້ໃຫ້ແຫຼະພີ່ນ້ອງ ຍັງວ່າມີມຸ້ງນອນຢູ່ນີ້ເນາະ. ມີມຸ້ງຢູ່ບໍ່? ບໍ່ມີ. ເອົ້າ ໂອ້ ນອນແບບບໍ່ກາງມຸ້ງເລີຍ ແບບດຽວກັບນ້ອງເຈົ້າແຫຼະນີ້ເນາະ. ນ້ອງເຈົ້າກໍຍຸງຂົບລາວວ່າ. ໂອ້ຍ ຕາຍ ຕາຍ. ເອົາ ສູ້ໆ ນ້ອງເດີເນາະ. ສັກມື້ໜຶ່ງເຈົ້າອາດຈະໃຊ້ໜີ້ໃຊ້ສິນໝູ່ຄົບເນາະ ແລ້ວກໍເກັບເງິນບາດນີ້ເນາະ ເອົາໄວ້ແຕ່ງເມຍ. ເອົາເມຍມາເຮືອນໄດ້ເຈົ້ານີ້ເນາະ. ເຮັດດີເດ້ ເອົາມາເຮືອນນີ້ ເຮືອນບັດເຮືອນເພແຫຼະບາດນີ້. ຜູ້ສາວຊິມາຢູ່ນຳຢູ່ບໍ່ເນາະ? ເຮືອນເຈົ້າກໍມັນຜຸມັນພັງເບິດແຫຼະ ຢ້ານຜູ້ສາວບໍ່ມາແຫຼະເນາະ. ຫາເງິນເຮັດເຮືອນເດີ. ໂດຍ. ລາວຫາເງິນເຮັດເຮືອນອີກຫຼັງໜຶ່ງ ຈັ່ງເອົາເມຍບາດນີ້. ຄຳຍັງເຮັດເຮືອນບໍ່ແລ້ວ ບໍ່ພາເອົາເນາະ. ເອີຍ ໂດຍ ພີ່ນ້ອງເອີຍ. ຍັງຊິມາຢູ່ບໍ່ນ້ອງທິງມື້ນີ້ ຫຼືວ່າລາວຢູ່ພຸ້ນເລີຍບໍ່? ມາ ມາຢູ່. ຍັງມາບໍ່ຮອດພີ່ນ້ອງເອີຍ ນ້ອງເພິ່ນມາກ່ອນ. ເຮັດຄົນລະພະແນກກັນບໍ່? ໂດຍ. ນ້ອງທິງຕີແບບ ເຈົ້າເຮັດ ອະນາໄມ ເຈົ້າອະນາໄມຊື່. ໂດຍ. ໂອ້ ງານເບົາເດ້ສະເຈົ້ານີ້ເນາະ. ໂອເຄ ໂອເຄເນາະ. ມື້ໃດຢຸດກະຊິມາດິນນຳໃໝ່. ໂດຍ. ເນາະ. ມື້ນີ້ມາຄ່ຳ ມາຊື້ມຸ້ງມາໃຫ້ອີ່ຫຼ້າເພິ່ນ ພີ່ນ້ອງເອີຍ. ນອນກັບ ນອນກັບໄກ່ເນາະ ນ້ອງລັງເພິ່ນ ລາວວ່າຍຸງຄົບ ແລ້ວກໍອັນນ່າ ໄຮເນາະ ໄຮຫຼາຍບໍ່ແມ່ເຮືອນ? ໂອ້ ຕາຍ ພີ່ນ້ອງເອີຍເນາະ. ນ້ອງງາມ ເຮັດນີ້ໄດ້ບາດນີ້ ເອົາຂັງຢູ່ເທິງລຸ່ມບໍ່? ເອົານ້ອງເພິ່ນມານອນນຳ ຂັງຢູ່ລຸ່ມເນາະ. ເອົາອີ່ຫຍັງມາຂັງເທິງລຸ່ມ ແລ້ວກໍໃຫ້ນ້ອງສາວມານອນນຳອີກເນາະ. ຊັ້ນລາວບໍ່ໄຫວເດ້ ຝົນຕົກຮຳຫົວລາວເດ້ແຕ່ລະມື້ເນາະ. ເຮັດນີ້ໄດ້ບາດນີ້ ຊິເອົາຫຍັງມາຂັງເນາະ? ພໍໄດ້ ໂອ້ຍ ຕາຍ ຕາຍ ຕາຍ. ເອົາໄປເບິ່ງປາເຮົາໄປ ໄປເບິ່ງປາໄປເນາະ. ລອງໄປເບິ່ງປາກ່ອນ ພີ່ນ້ອງເອີຍ. ທາງເພິ່ນຍັງບໍ່ມີມຸ້ງຄືກັນ ອັນນີ້ກໍໄດ້ເນາະ. ໂອ້ຍ ມານອນ ມີແຕ່ສາດກັບໝອນຊື່ໆເນາະ. ມື້ນີ້ລາວວ່າຊື້ມາແຕ່ຂອງອີ່ຫຼ້ານ້ອງລັງເພິ່ນຊື່ໆເນາະ. ມື້ໜ້າເດີ ມື້ໜ້າຊິຊື້ມາໃຫ້ເດີ ມື້ໜ້າຊິຊື້ມຸ້ງມາໃຫ້ລາວໃໝ່. ໂອ້ ໂອ້ ຫຼາຍແທ້ອັນນີ້ພີ່ນ້ອງເອີຍເນາະ ເຄືອບັກບວບເນາະ ເອົາໄວ້ແກງໃສ່ໜໍ່ໄມ້ໜໍ່ຕອກຫຼາຍເດ້ນີ້ນະ. ປິດໃບມັນອອກນຳໄປຊີ້ແຫຼະ. ນີ້ໆ ໂອ້ ເປັນໝາກແລ້ວພີ່ນ້ອງ. ໂອ້ ເຕ້ຍອີ່ຫຼີນີ້ເນາະ. ອໍ ໂຈ້ ໂອ້ ແຕ່ວ່າມັນຄືບໍ່ຢາກຈັບເນາະ. ເອົາຂີ້ແບ້ມາຖອກໃສ່ ຂີ້ແບ້ມາໃສ່ເຫງົ້າມັນນຳເດີ. ແລ້ວກະອີກກົກໜຶ່ງກະເປັນຄືກັນບໍ່? ເປັນດອກຢູ່ບໍ່? ໃກ້ຊິໄດ້ກິນໝາກຫຸ່ງເຕ້ຍໄດ້ຊະພີ່ນ້ອງເອີຍ. ສາຍພັນເຕ້ຍ ເຕ້ຍເກີນເນາະ ນ້ອຍເກີນນີ້ລໍ ນີ້ ພຽງຫົວເຂົ່ານີ້ພີ່ນ້ອງເອີຍເນາະ. ໃສ່ປາເຮົາ ອັນນີ້ເອົາໄປຖິ້ມໃຫ້ແມ່ເຈົ້າແລ້ວບໍ່? ຄືບໍ່ເອົາໄປອີກເນາະ ມັນຫຼາຍຢູ່ຂອງເຈົ້ານີ້. ເອົາເອງ. ດຽວມັນກະ ມັນແຜ່ໄປອີກເນາະ. ເອົາໄປໃຫ້ນ້ອງນ້ຳເຜິ້ງແດ່ ໃຫ້ແມ່ລາວມາເອົາເດີ ນ້ຳເຜິ້ງເດີ ກັບອ້າຍຫົວງອກ ມັນຫຼາຍໂພດນີ້ພີ່ນ້ອງເອີຍ. ສະນັ້ນມັນກະ ມັນຂະຫຍາຍໄປອີກເນາະ ສະນັ້ນມັນກະອອກໄປອີກດອກ. ປ້າ ໃຫຍ່ບໍ່ ໃຫຍ່ບໍ່ ເບິ່ງຢູ່ຫັ້ນເນາະ. ມື້ນີ້ນ້ອງເພິ່ນຍັງບໍ່ໄດ້ເກືອເດ້ ຕາມເບິ່ງນີ້ເນາະ. ເອົາອັນນັ້ນເບິ່ງຢູ່ ໃຫ້ຕ້ອງນ້ຳເບິ່ງ ມັນຂຶ້ນມາຢູ່ບໍ່? ນີ້ໃຫ້ອັນນັ້ນ ໃຫ້ເພິ່ນມາເອົາອີກແດ່. ມັນບໍ່ມາເດ້ເນາະ ມັນອີ່ມແຫຼະ. ນີ້ໆໆ ບ່ອນມາຢູ່ພີ່ນ້ອງ. ນ້ຳນີ້ດົນເຕີບແລ້ວບໍ່ນີ້? ໜ້າຈະອາທິດປາຍແລ້ວ ຕາມເບິ່ງເນາະ. ແລ້ວໃຫ້ອັນທາງທິງມາສະນ້ຳໃໝ່ອີກເນາະ. ຍັງບໍ່ມີແນວເກືອ ມັນບໍ່ມາ. ແຕ່ບໍ່ຈັນຊື້ປານ້ອຍ ຍັງບໍ່ໄດ້ຖ່າຍ. ໃຫ້ອີກຈັກໜ້ອຍກໍໄດ້ ມັນບໍ່ເປັນຫຍັງປານະ. ປາດຸກມັນບໍ່ເປັນຫຍັງ ມັນມັກຕົມຢູ່ແລ້ວປາດຸກນະພີ່ນ້ອງ. ກະປະມານເດືອນໜຶ່ງຈັ່ງປ່ຽນເທື່ອໜຶ່ງເນາະ. ປ່ຽນເລື້ອຍແລ້ວກໍບໍ່ໄຫວເດ້ ນ້ຳພີ່ນ້ອງ ສູບມາເນາະ. ໂອ້ ໃຫ້ນ້ອງອັນນັ້ນມາເອົາ ນີ້ມັນຫຼາຍໂພດແລ້ວນີ້ ທາງນີ້ເນາະ ເຕັມຢູ່ພີ່ນ້ອງເອີຍ. ໄປຖິ້ມໃສ່ໃຫ້ມັນປົ່ງ. ເອົາໄວ້ຢ່າງລະອັນໜ້ອຍຫັ້ນ ດຽວມັນແຜ່ໄປອີກດອກ ບໍ່ຍາກເນາະ. ເອົາຊັ້ນເນາະ ມື້ໜ້າຊິມາດິນນຳໃໝ່ອີກເດີເນາະ. ມື້ນີ້ໜຶ້ງເຂົ້າຖ້າຜົວລະ ຮຽບຮ້ອຍແລ້ວ. ມີຫຍັງສູ່ຜົວກິນ ປາແລ້ວເນາະ. ໂດຍ. ໄດ້ປາສອງສາມໂຕ ພີ່ນ້ອງ ນ້ອງເພິ່ນກໍໄດ້. ໂອ້ຍເນາະ ເອົາ ດຽວມື້ອື່ນຊິມາດິນນຳໃໝ່ອີກເນາະ. ມື້ນີ້ໄປປ້າກ່ອນເດີ. ໂດຍ ສະບາຍດີ. ສະບາຍດີ. ເນາະ ມາຫາ ເອົາມຸ້ງມາໃຫ້ນ້ອງລັງເພິ່ນຊື່ໆ ມື້ນີ້ເນາະ ຊ່ວຍ. ໂດຍ ບັດມື້ເມືອດຽວຊິ ມາເອົາ. ປ້າ ພຽງຫຼາຍແທ້ນີ້ ຫົກແລ້ວບັດນີ້ພີ່ນ້ອງເອີຍເນາະ. ໄດ້ກິນໝາກມັນໄຄຢູ່ດອກອັນນີ້. ປິດໃບມັນອອກນຳເດີ ໃບມັນຫຼາຍນະ ມັນບໍ່ເປັນເດ້. ໝາກຫຸ່ງລາວກຳລັງເປັນດອກພີ່ນ້ອງເອີຍ ນ້ອຍໆກໍເປັນເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍເກາະຕິດຊີວິດນ້ອງລາງລ້ຽງງົວ ຄົນຂີ້ອາຍພີ່ນ້ອງເອີຍເນາະ. ໃຫ້ບໍ່ມີໝູ່ລາວກໍໄດ້ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ ບໍ່ມີໝູ່ຄົບນຳ. ໝູ່ເຮືອນຫຼັງໃຫຍ່ເບິດລາວວ່າ ເຮົາໂລດເຮືອນຫຼັງນ້ອຍ ອາຍລາວວ່າພີ່ນ້ອງເອີຍເນາະ. ເປັນຄົນບໍ່ມີໝູ່ ໄປລ້ຽງງົວກໍລ້ຽງຜູ້ດຽວບໍ່? ບໍ່ຢ້ານແທ້ ໄປນຳປ່ານຳດອນຜູ້ດຽວ? ບໍ່ໄດ້ຢ້ານນະ ໝູ່ລ້ຽງທີ່ບ້ານ ແຕ່ບໍ່ໄດ້ເວົ້ານຳກັນ. ອໍ ໝູ່ກໍມີງົວໝູ່ຢູ່ ແຕ່ວ່າບໍ່ໄດ້ເວົ້ານຳກັນ. ຊ່າງເປັນແທ້ເນາະ ຊົງຊິໄປນຳກັນ ຊົງຊິຫຼິ້ນນຳກັນແທ້ ຢູ່ແຕ່ລາວຫັ້ນແຫຼະເນາະ. ເປັນຄົນບໍ່ຄ່ອຍປາກ ບໍ່ມີຫຍັງເນາະ ອາບນ້ຳອາບທ່າແລ້ວກໍນອນ ແຕ່ວ່າຍຸງເນາະ. ເອົາ ມື້ແລງລາວຄືຊິນອນສະບາຍກວ່າເກົ່າຢູ່ ເພາະວ່າມີມຸ້ງແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ດຽວມື້ອື່ນຊິມາອັບເດດນ້ອງເພິ່ນໃໝ່ເນາະ. ຢາກໃຫ້ບ່າວຈັນມາຫານ້ອງເພິ່ນແບບໃດ ມີເຂົ້າຂອງອີ່ຫຍັງຢາກມອບໃຫ້ນ້ອງເພິ່ນ ຕິດຕໍ່ທາງບ່າວຈັນໄດ້ສະເໝີພີ່ນ້ອງເອີຍເນາະ. ຕອນນີ້ກໍຫຼາຍຄູ່ຫຼາຍຄົນເນາະ ຄອມເມັນມາວ່າຢາກໃຫ້ເປີດສົມທົບສ້າງເຮືອນໃຫ້ນ້ອງເພິ່ນແດ່ວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ກໍເອົາ ພີ່ນ້ອງເອີຍ ລຸ້ນກັນເນາະ ຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນກະສົມທົບໄດ້ເດີພີ່ນ້ອງເດີເນາະ ຜູ້ລະເລັກຜູ້ລະໜ້ອຍວ່າຊັ້ນຊະ. ໄປເນາະ ຄລິບນີ້ຂໍລາກ່ອນພີ່ນ້ອງ ສະບາຍດີເນາະ.